ດ່ວນ! ເຕືອນໄພອາກາດຮ້ອນອົບເອົ້າສະບັບ 2 ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ອຸນຫະພູມສູງສຸດ 43 ອົງສາ. ກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງເຕືອນສະພາບອາກາດຮ້ອນເອົ້າຫຼາຍ ໃນວັນທີ 10 ຫາວັນທີ 16 ເມສາ 2026 ວ່າ ເນື່ອງຈາກໃນໄລຍະໜຶ່ງອາທິດຕໍ່ໜ້າ ແຕ່ວັນທີ 10 ຫາວັນທີ 16 ເມສາ 2026 ມວນອາກາດຮ້ອນເອົ້າຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນຕົກຈະມີກຳລັງແຮງພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ສະພາບອາກາດຈະຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ອາກາດຈະຮ້ອນເອົ້າຫຼາຍໃນຕອນບ່າຍຢູ່ບາງທ້ອງຖິ່ນເປັນໄລຍະຕິດຕໍ່ກັນຫຼາຍວັນ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນເອົ້າຫຼາຍ, ເຊິ່ງຈະເຮັດໃຫ້ເກີດມີອັກຄີໄພ, ມີຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ ເຊັ່ນ ເປັນໂລກລົມແດດ. ພ້ອມນີ້, ໃຫ້ຫຼີກລ່ຽງການຈັດກິດຈະກຳກາງແຈ້ງເປັນເວລາດົນ. ພ້ອມນີ້ກໍຂໍໃຫ້ຕິດຕາມເຝົ້າລະວັງຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ, ພ້ອມມີລົມພັດແຮງທີ່ອາດຈະເກີດຂຶ້ນຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ຄາດຄະເນອຸນຫະພູມສູງສຸດຂີດໃນແຕ່ລະພາກຄື ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ ຄາດຄະເນອຸນຫະພູມ 33 ຫາ 38 ອົງສາ. ພາກເໜືອດ້ານຕາເວັນຕົກ ແຂວງຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຫຼວງພະບາງ ແລະ ໄຊຍະບູລີ ຄາດຄະເນອຸນຫະພູມ 35 ຫາ 42 ອົງສາ. ພາກກາງ ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ຄາດຄະເນອຸນຫະພູມ 36 ຫາ 43 ອົງສາ. ພາກໃຕ້ ແຂວງສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື ຄາດຄະເນອຸນຫະພູມ 36 ຫາ 41 ອົງສາ. ນະຄອນຫຼວງວຽງຈັນ ຄາດຄະເນອຸນຫະພູມ 38 ຫາ 42 ອົງສາ.